ແນມເຫັນພູປະມານນີ້ແຫຼະພີ່ນ້ອງ. ມາພີ່ນ້ອງ ມາພາກັນມາບ້ານນີ້ພີ່ນ້ອງ ມາຕັ້ງແຕ່ 5 ໂມງເຊົ້າເນາະພີ່ນ້ອງ. ມາບ້ານແມ່ປາ ແນມທາງໃດກໍຊິເຫັນແຕ່ພູເດີພີ່ນ້ອງ. ກໍຄືຊິເປັນພູເນາະພີ່ນ້ອງ. ເບິ່ງທາງເມືອບ້ານແມ່ປາເນາະພີ່ນ້ອງ ມີແຕ່ພູພີ່ນ້ອງເອີຍ ແນມໄປທາງໃດກໍພູເບິດ. ບັນຍາກາດຄັກຂະໜາດ ມື້ນີ້ເຢັນເນາະພີ່ນ້ອງ. ເທວະດາກໍເປັນໃຈໃຫ້ອີ່ປາ ໄດ້ປາເມືອບ້ານກໍແບບບໍ່ແດດ ອັນພໍດີຄັກ ວ່າມີແຕ່ພູແຖວບ້ານຂ້ອຍ. ນີ້ກໍຮອດນິຄົມເນາະພີ່ນ້ອງ. ອີ່ປາກັບອີ່ລຸງກໍຂີ່ມໍເຕີໄຊຄືເກົ່າພີ່ນ້ອງ. ທາງເມືອບ້ານແມ່ປາມີແຕ່ພູເດີ ງາມໆ ພີ່ນ້ອງເອີຍ. ຍາມເຊົ້າໆ ປະມານ 7-8 ໂມງເນາະພີ່ນ້ອງ. ເຫັນແລ້ວນະລຸງ ເຂົ້າກ້ອງແລ້ວ. ພຸ້ນພີ່ນ້ອງ ພູທາງເມືອບ້ານແມ່ປາ ແນມເຫັນພູເຫັນຜາພີ່ນ້ອງ. ອອນຊອນເດ້ ຄວາມຈຳກໍຍັງຄືເກົ່າເນາະພີ່ນ້ອງ. ແຕ່ຄົນເຮົາກະເຫຼືອແຕ່ພີ່ແຕ່ນ້ອງພີ່ນ້ອງເອີຍ. ພໍ່ແມ່ກໍບໍ່ຢູ່ແລ້ວ ຄືອີ່ປານີ້ ບ້ານຫາເອື້ອຍຫານ້ອງຄືເກົ່າພີ່ນ້ອງ. ເບິ່ງພູງາມໆ ພີ່ນ້ອງເອີຍ. ທາງບ້ານແມ່ປາຊິມີພູປະມານນີ້ເນາະ. ທາງໄປກະຊິປະມານນີ້ແຫຼະພີ່ນ້ອງ. ຄືເປັນທາງດິນແດງເນາະພີ່ນ້ອງ ຍັງບໍ່ມີທາງຢາງເມືອບ້ານເທື່ອເນາະພີ່ນ້ອງ. ແຕ່ວ່າອີ່ປາກໍມາກັບອີ່ລຸງຄືເກົ່ານີ້ ອີ່ລຸງຂັບລົດ ອີ່ປາກໍຊ້ອນຫຼັງພີ່ນ້ອງ. ມາສອງຄົນ ພາກັນມາສອງຄົນພີ່ນ້ອງ. ທາງມັນຍາກ ຈັກເອົາລູກເອົາເຕົ້າມາຂີ່ລົດຈັກກໍຍາກ. ມີແຕ່ພູຄັກອີ່ຫຼີພີ່ນ້ອງ. ຕາອອນຊອນຍາມເຊົ້າໆ ເປັນເຈີດເທີນ ແນມໝ່ອງໃດຄືຈະເປັນຕາຄັກເນາະລຸງເນາະ. ຢູ່ບັກໄກໆ ຍັງໄປໄດ້ກັນໄດ້ຈັ່ງໃດຢູ່. ຍັງກ້ອງເລີຍ. ງາມເນາະ ທຳມະຊາດ. ໂອ້ຍ ບໍ່ໄດ້ມາບ້ານປີລະເທື່ອກໍຍັງບໍ່ໄດ້ມາເນາະພີ່ນ້ອງ ແມ່ປານະ ເພາະວ່າບໍ່ມີເວລາໄດ້ມາເນາະ. ເຮົາກໍຢູ່ໄກ ເພື່ອຊິໄດ້ມາ. ນີ້ພີ່ນ້ອງ ທາງກະຊິເປັນທາງປະມານນີ້ເນາະພີ່ນ້ອງ. ບໍ່ແດງກໍບໍ່ແມ່ນ ມີດິນຊາຍ ມີອີ່ສັງພ້ອມ. ໂອ້ຍ ທາງມາບ້ານແມ່ປາຄັກຂະໜາດ. ທາງເມືອພູພີ່ນ້ອງ ພູ ມີແຕ່ພູ ມີແຕ່ທາງເມືອບ້ານແມ່ປາ. ເພາະວ່າມື້ນີ້ກໍແດດກໍຊິບໍ່ແຮງປານໃດເນາະພີ່ນ້ອງ. ນີ້ມີແຕ່ໂງ່ນຫີນ ແມ່ປາຊິເກັບບັນຍາກາດມາໃຫ້ທຸກຄົນໄດ້ເຫັນເນາະພີ່ນ້ອງ. ທາງເມືອບ້ານແມ່ປາວ່າເປັນຈັ່ງໃດ ຊິເປັນບ້ານນອກເດີພີ່ນ້ອງ. ມີແຕ່ພູພີ່ນ້ອງ. ຮອດເຈົ້າບົດຫີນແລ້ວ. ບັນຍາກາດ ໂອ້ຍ ສວຍງາມຂະໜາດ ແຕ່ວ່າບໍ່ມີໂອກາດແບບເຮົາໄດ້ມາຍ່າງເລາະຖ່າຍເນາະທຸກຄົນ. ແມ່ປາບໍ່ມີໂອກາດໄດ້ມາຍ່າງເລາະຖ່າຍເດ້. ເຮົາກໍເຫິງໆ ມາບ້ານເທື່ອໜຶ່ງກໍຊິໄດ້ຖ່າຍປະມານນີ້. ຄືທາງມາໃກ້ຊິຮອດບ້ານປາແລ້ວພີ່ນ້ອງເອີຍ. ມີພູໜ່ວຍນີ້ກໍຮອດແລ້ວນີ້. ແມ່ປາມາດອງເນາະພີ່ນ້ອງ ໄປເບິ່ງບັນຍາກາດງານ. ມາບ້ານແມ່ປາກາຍໜ່ວຍພູສອງໜ່ວຍເດີພີ່ນ້ອງ ຊິຮອດ. ມີທາງມາເນາະ ມາແຄໂນນຍາງພີ່ນ້ອງ ທາງເລກ 10 ບ້ານແມ່ປາ. ທາງໄປເຊໂນ ລັດໄປເຊໂນກໍໄດ້. ງາມຂະໜາດພີ່ນ້ອງ. ດອກກາ ດອກເບີຍ ເອີ ດອກກາກະເລົາ ເພາະວ່າດອກເບີຍ ມັນຈະທົບດອກກາກະເລົາບານ. ທາງໄປເມືອງໃໝ່ ທາງໄປບ້ານ ແຍກເມືອງໃໝ່ ທາງມາກໍໄກ ເພື່ອຊິຮອດ ໄກຄື ໂອ້ຍ ຈົນຫາວນອນ ແລ່ນລົດເປັນຊົ່ວໂມງ ເພື່ອຊິຮອດບ້ານ. ໄປດອງບໍ່? ມາເບິ່ງພີ່ນ້ອງ ເຂົາເຈົ້າກໍຊິຍ່າງໄປ ແມ່ປາຂີ່ລົດໄປກັບອີ່ລຸງ ພີ່ນ້ອງ ຫຼົງທາງເນາະທຸກຄົນ. ໂອ້ ພາພີ່ນ້ອງເພິ່ນພາໄປ ພາກັນໄປດອງເນາະພີ່ນ້ອງ. ດອງຕອນແມ່ປາໄປ ແລະແມ່ປາບໍ່ເຄີຍມາຈັກເທື່ອ ມັນເຫິງແລ້ວຈົນລືມຄາວພີ່ນ້ອງ. ນີ້ກໍຄືທາງໄປກໍເປັນບ້ານໂຄກໆເນາະພີ່ນ້ອງ. ໄປເບິ່ງບັນຍາກາດຮອດເນາະພີ່ນ້ອງ ມັນຈະເປັນຈັ່ງໃດ ລູກເອີຍ ຈະຫຼົງທາງພີ່ນ້ອງ. ປ້າຫຼົງທາງ ປິ່ນ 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 ປິ່ນກ້ອງ ກ້ອງມາທາງພີ້. ໂອ້ຍ ພີ່ນ້ອງເອີຍ ມາພີ່ປ້າຫຼົງທາງ ມາທີ່ປ້າບໍ່ຢູ່ທີ່ໂຄກ. ລ້ວເນາະພີ່ນ້ອງ ມາຮອດເຮືອນອ້າຍແລ້ວເນາະພີ່ນ້ອງ ໄປເບິ່ງກັນ. ແຕ່ວ່າກໍຈະເປັນເຮັດແບບບ້ານໆເນາະພີ່ນ້ອງເນາະ ແຕ່ວ່າຊິບໍ່ໄດ້ແບບແຖວໃນເມືອງ ມາກະເຊົ້າເມື່ອຍກ່ອນ ຢາກມາ ໜາວມາກ ໄປເດີນາ. ຢາກໄດ້ເດີນມາແມ່ເອີຍວ່າ ມາພີ່ນ້ອງ ບ້ານສີ່ຫຼັງ ໂອ້ຍ ບ້ານຈັກຫຼັງ ບ້ານສີ່ຫ້າຫຼັງ. ມາພີ່ນ້ອງ ອີລຸງອີປ້າພາກັນມາລໍຮັບເຈົ້າສາວ ຢູ່ຕົ້ນໄມ້ໃຫຍ່ເດີ ປຸ້ຍລຸງກໍນັ່ງລັກປິ່ນຫຼັງໃສ່ປ່າຢູ່ລົດສະກະແຕັກ ແຕ່ວ່າບໍ່ຮູ້ຈັກໂມງເນາະພີ່ນ້ອງ ຢ້ານປະເພນີໜ້າຈະບໍ່ຄືກັນ ແມ່ນຢູ່ບ້ານລາວຄືກັນ ແຕ່ອາດຊິບໍ່ຄືກັນເດີພີ່ນ້ອງ ບ້ານເຂົາເຈົ້າເບິ່ງ. ຢ່າມາໃກ້ໆ ລຸງຈະໄດ້ຍິນເຂົາເຈົ້າເວົ້າ. ມາພີ່ນ້ອງ ແມ່ປ້າຊິມາ ແມ່ອະໄພນຳ ເມືອແລ້ວເດີ ເມືອແລ້ວເດີ ເມືອຊານນະບັດນີ້. ລະໄດ້ຢູ່ 50 ໂລເນາະ ຄວາມໜັກນະວະ. ນີ້ມາແລ້ວເນາະ ເອົາໄປຕາມຮີດ 12 ຂອງ 10 ປີທີ່ລ່ວງມາ. ໂອ້ຍ ຖືກຕ້ອງຕາມລະບຽບກົດໝາຍແລ້ວບັດນີ້ເນາະ. ເປັນໃຫ້ເປັນການເດີ ອີຫຼ້າເດີເນາະ. ມາເຮັດຕຳນາງໂມນເນາະ. ມາຊື້ເຂົ້າຕາວາວເຮົາຈິວນີ້. ໂອ້ຍ ຄືອີ່ຫຼີບັດນີ້ລະວະ. ເອົາ ພີ່ນ້ອງ ນີ້ກໍຄືປະເພນີຂອງບ້ານໜອງນອກພີ່ນ້ອງ. ບ້ານຫຍັງກໍລຸງ? ບ້ານໂນນຫີນແຮ່ເອີຍ. ບ້ານໂນນຫີນແຮ່ ໂນນຫີນແຮ່. ເປັນບ້ານຈັກຫຼັງລຸງ? ນັບເອົາເບິ່ງ ຫ້າຫຼັງເນາະ. ເປັນບ້ານຫ້າຫຼັງພີ່ນ້ອງ ກໍບໍ່ເຄີຍມາຈັກເທື່ອ ກໍເລີຍມາງານດອງ ງານແຕ່ງດອງ. ມາເບິ່ງນຳກັນພີ່ນ້ອງ ມາເບິ່ງຄລິບນຳກັນເດີພີ່ນ້ອງເດີ.